ເວົ້າໂອ້ລາວຍ່າງ ລາວເຫັນເຮົາຍ່າງໃສ່ພີ່ນ້ອງ. ໄປດ່າລາວ. ສະບາຍດີ. ຊິໄດ້ພຽງ ໂຄມກໍບໍ່ມີ. ເອົາເຈົ້າ ມຶງອອກໄປຄືນ ກູຖືໂຄມ ຄືໂຄມໃສ່ມາມອກມອກ. ໂຄມນີ້ໃສ ມັນບໍ່ນີ້ໂຄມ. ນອນໜາວຽກແນວເດີເນາະ. ເອີ ລີເດ້ ມັນໂຄມມັນເບິດ. ຄວາຍ ຄວາຍນີ້ເຂົ້າ ໂຄມຢູ່ເຮືອນເລີຍ. ດຽວ ໄປກິນເຂົ້າພີ່ນ້ອງ ເຮົາເຂົ້າໄປ ຜ້າຍັງບໍ່ມີ. ເອີ ອໍ ບໍ່ມີກໍບໍ່ຂຶ້ນ. ອ້າວ ເຮັດຫຍັງບັດນີ້? ມີກໍຊິເວົ້າບໍ່ໄດ້ ໄດ້ມືຍາມັນຖື ໂອ້ ບັດນີ້ປັນປ່ອງກັນລົງ. ໂອ້ຍ ເຢັນເຂົານີ້ ຖືໄປສັງບໍ່ໄດ້ຖື ອັນນັ້ນກໍໄດ້. ໂອ້ຍ ໄປເຮືອນໄປອີກ. ເອີ ເນຍ ມືຍາວມືແລ້ວ ລະວ່າຖືໄປ ນຳເຮືອນໄດ ນອນຫຼັບແລ້ວເຂົາລັກໄປເດ້ຈ້ະ. ເຮັດໄດ້ ເມື່ອຍຖືແລ້ວ ເມື່ອຍຖືແລ້ວ ຖືໄດ້ນະ ຖືໄປແລ້ວມັນຈະຈອງຫ້ອງໂລດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ເອົາ ພີ່ນ້ອງເອີຍ ໂດຍ ໂດຍ ເຊິ່ງເປີດພາບຂຶ້ນມານີ້ກໍໄດ້ເນາະ ເຂົ້າມາອີກແລ້ວ ພີ່ນ້ອງເອີຍ ມາອີກແລ້ວ. ໂຕ ນັ້ນເດ້ ເວົ້າເດັກກຳລັງສຳພາດສາວເທືອງຢູ່ເນາະ. ໂອ້ ບ່າວແກ້ວມ້າງເຮືອນເນາະນະ ບຣຶມໆໆ ຢູ່ພຸ້ນ ພີ່ນ້ອງເອີຍ. ມາເບິ່ງເຮືອນນ້ອງແຕກ່ອນ ເຂົ້າໄປເບິ່ງກ່ອນ ຈັກເລັກຈັກນ້ອຍ. ໂອ້ ພີ່ນ້ອງເອີຍ ໂອ້ ເວົ້າໂອ້ລາວຍ່າງ ລາວເຫັນເຮົາຍ່າງໃສ່ ພີ່ນ້ອງ. ໄປດ່າລາວ. ສະບາຍດີ ບໍ່ໃສ່ເສື້ອອີກລະ. ຈະປ່ຽນຄືນໃໝ່ເດີ. ເປັນແນວໃດລະ? ບໍ່ມັກໃສ່ເສື້ອ. ກິນເຂົ້າກັນ. ໂອ້ ມ້າງເຮືອນລະ ລຸງເງິນໄຊມາມ້າງຊ່ອຍບໍ່ລຸງ? ສະບາຍດີ. ສະບາຍດີ. ຮູ້ຈັກແມງໄມ້ແມງຕອກເຜິ້ງພ້ອມບໍ່ນະ ຫຼືແມ່ນຫຍັງ? ອໍ ໂຕ ວ່າແຕ່ນ້ອງໂອຢ້ານກ້ອງຂ້ອຍຈົນກິນເຂົ້າບໍ່ອີ່ມບໍ່? ບໍ່ໄດ້ມາກິນໄດ ໋. ປາດໂຕ ໄປເລີຍ ຖາມບໍ່ປາກ. ເປັນຫຍັງນ້ອງແຕ? ຮະ? ຄືວ່າຢ້ານກ້ອງຂ້ອຍແທ້? ຮະ? ແມ່ເປັນຖາມ ເຮົາຍັງກິນເຂົ້າບໍ່ອີ່ມເນາະ ເນາະ. ໃຫ້ຫຍັງ? ຮະ? ນ້ອງແຕເວົ້າຫຍັງ? ກຳລັງກິນເຂົ້າຢູ່ດີໆ ຍັງໄປຕີ. ແມ່ໄຂ່ເຮີ້ຍ ແມ່ລະວັດ ອັນໃດ? ໄປເຮືອນລາວ ຫຼືວ່າລ້ຽງໄກ່ໄຂ່ຊະບໍ່? ໃຜເວົ້າ? ເຫັນພະບອດເອົາມາໃຫ້ໄຂ່ກັນ ລ້ຽງໃນໃສລາວ? ອ້າວ ລົດສາວເທືອງກໍບໍ່ໃສ່ເສື້ອ ໂອ້ຍ ລືມໄປຖ່າຍກ້ອງ. ໂອ້ ທາງນັ້ນກໍໄດ້ ພະແກ້ວ ຮູບປັ້ນເນາະ. ໄປ ໄປສຳພາດສາວເທືອງເລີຍ. ເອົາ ພີ່ນ້ອງເອີຍ ປ່ອຍໃຫ້ອັນນັ້ນ ພີ່ນ້ອງເອີຍ. ອ້າວ ກ້ວຍຫັກແລ້ວນ້ອງແຕ. ປາດ ແຕ່ຮູ້ສຶກບໍ່ເຄີຍເສຍໃຈສ່ຳນີ້ແທ້ນີ້ ພີ່ນ້ອງເອີຍ. ເຮົາກໍຄືວ່າມີເງິນມາສົມທົບຢູ່ນະ ຄືວ່າລ່ຽນຫຼີກແທ້ເນາະ. ອຸກໃຈເດ້ບັດນີ້. ສະບາຍດີ ສະບາຍດີ ອ້າຍສາວເທືອງພ້ອມ. ອຶ້ງຫຍັງຫັ້ນນະ? ລາວບໍ່ສະບາຍບໍ່? ກ້າມເນື້ອ. ພາກັນກິນເຂົ້າກິນນ້ຳກັນຍັງມື້ນີ້ ເອື້ອຍເທືອງ? ຮະ? ເຂົ້າກິນນ້ຳກັນຍັງມື້ນີ້? ຂ້ອຍກິນໝີ່ຂ້ອຍນະ ກິນໝີ່ ລູກກິນໄຂ່. ສະບາຍດີ ສະບາຍດີເນາະ. ນີ້ອາຫານການກິນພີ່ນ້ອງເອີຍ. ໂອ້ ມາລາວຖ່າຍນ້ອງໂອຢູ່ ເຮົາກໍຈີ່ກ້ອງໃສ່ພັດແລ່ນ ນັ່ງກິນເຂົ້າຢູ່ດີໆ ເພິ່ນລຸກໜີ. ໂຕ ອັນນີ້ກໍໄດ້ ເຮົາອຸກກໍໄດ້ ແຕ່ວ່າເຮົາກໍບໍ່ໄດ້ຊິສຳພາດເພິ່ນດອກ ເຮົາກໍໄດ້ ເຮົາຊິຖ່າຍເຮືອນຖ່າຍຊານພຸ້ນແຫຼະ ວ່າເຮົາມີສ່ວນຫຸ້ນຢູ່ເນາະ ພີ່ນ້ອງ ສົມທົບກໍໄດ້. ພີ່ນ້ອງ ພີ່ນ້ອງ ເວລາຂ້ອຍເຈັບອາການແບບ ຄືມີ ຂ້ອຍມີອາການນີ້ ໃນການເມືອຂ້ອຍນີ້ ກໍຕ້ອງເຫງົາ ແບບວ່າບໍ່ຢາກຄຸຍ ບໍ່ຢາກຄົບກັບໃຜນະ. ເຈົ້າເປັນຄົນບໍ່ຢາກປາກ. ແມ່ນ. ເປັນຄົນບໍ່ມັກປາກ. ອີກຢ່າງມັນກໍມາປະກອບກັບຄົນຮອດ. ອຶ້ງເລີຍ ຂ້ອຍຟັງລາວເວົ້າ. ໂອ້ ແມ່ນຕູ້ແກ້ວ ຊິໄປເບິ່ງປ້າແກ້ວມ້າງເຮືອນແລ້ວນະດຽວນີ້. ປະ ປະ. ເງືອດແຮງພີ່ນ້ອງເອີຍ ເງືອດແຮງ. ນັ່ງເຂົ້າຢູ່ດີໆ ລຸກແລ່ນເລີຍ. ອ້າວ ສະບາຍດີ ມາເອົາຫຍັງກ່ອນນີ້ ລືມຊື່ແລ້ວ. ບໍ່ບອດ ບໍ່ບອດບໍ່? ສະບາຍດີ ມາມ້າງເຮືອນ. ເຫັນບໍ່ຕຽງຜູ້ດຽວມັນຮ້ອງເຈົ້າຄົນ. ຈັກໄດ້ເຮັດຫຼາຍໆ ຄຸຍເລື່ອງບໍ່ຕຽງນີ້ ໂອ້ ສຸດຍອດ ອັນດັບໜຶ່ງເລີຍໃນກຸ່ມ ຍ່ອງເປັນອັນດັບໜຶ່ງເລີຍ. ແມ່ນແລ້ວ. ສະບາຍດີເດີບ່າວບອດ. ເພິ່ນເວົ້າຕະຫຼົກຕະແຫຼກດີ ເຮືອນໃຫ້ລູກຫາບເພິ່ນມາ ເພິ່ນມາມ້າງເອົາແລ້ວບໍ່? ມາມ້າງເອົາ. ອາ ຍົກໃຫ້ເພິ່ນເປັນອັນດັບໜຶ່ງເລີຍເດີ ບໍ່ຕຽງ. ບໍ່ມີບ່ອນຢູ່ເຂົາກໍໄດ້. ເອົາ ແລ້ວແຕ່ເຈົ້າໄດ໋ ອັນນີ້ກໍໄດ້. ຕອນເພິ່ນຖາມຊື່ ອັນນີ້ມົກເທົ່າໃດ? ສາມມົກກໍເທົ່າໃດ? ເດັກນ້ອຍມັນບໍ່ຖືກຕິວ່າ. ໂອ້ ຖາມຄົນລະເທິງວ່າ ເອົາ ເຮົາບໍ່ໄປເປັນລ່າມໂຕ. ມາມ້າງເອົາບໍ່ບາດນີ້? ໂດຍ. ຖາມຄົນລະເທິງ ຄົນຈົນຂາດ ມັນຊິຮູ້ບໍ່ລະ? ລຸງວັນໄຊມາມ້າງຊ່ອຍບໍ່? ໂດຍ ມາຊ່ອຍ ມ້າງຊ່ອຍລູກ. ໂອ້ ຂ້ອຍບໍ່ໄດ້ເຂົ້າມາຢ້ຽມເຮືອນແມ່ຕູ້ແກ້ວແຕ່ດົນເຕີບແລ້ວ. ອັນນີ້ພີ່ນ້ອງເອີຍ ຣີວິວໃຫ້ເບິ່ງນະ. ອັນນີ້ ລາວເອົາຜ້າຢາງຂ້າງໂຕະວາງເຄື່ອງຄົວ ປາແດກ ແປ້ງນົວລາວກໍໄດ້ ລະບຽບໄດ໋ເຮືອນລາວພີ່ນ້ອງເອີຍ ຖືວ່າໂອເຄຢູ່ເນາະ. ລາວກໍນອນໃນມຸ້ງ. ໂອ້ ພີ່ນ້ອງເອີຍ ນ້ອງບອຍກໍບໍ່ໃສ່ເສື້ອ ໃສ່ເສື້ອໃນກວ່າ ຜົວນ້ອງແຕກໍໄດ້ ຊິເຂົ້າໄປຖ່າຍນີ້ ຈັກເຮັດຫຍັງແນວນັ້ນ. ມາ ມາ ມາ. ປາດໂທ້ ຊ່າງເພິ່ນກໍນັ່ງກິນເອັມຫຼອກເອັມຮ້ອຍແລ້ວທາງເທິງ ພີ່ນ້ອງເອີຍ. ຂຶ້ນໄປເບິ່ງຊ່າງກ່ອນພີ່ນ້ອງເອີຍ ໃຜບໍ່ໃຫ້ຖ່າຍກໍແລ້ວແຕ່ ເຮົາຊິຂຶ້ນເບິ່ງຊ່າງ. ໄປເອົາເທົ່າໃດກໍໄດ້ເທົ່ານັ້ນ ໄປເລີຍ ບໍ່ໄດ້ຍາກ ຍົກສຽງ. ອຶບ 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 ເອົາ ອຶບ ອຶບ ຕົດອອກນ້ຳເດີຈັກໜ່ອຍ. ເຫັນບໍ່? ເອົາມາແລ້ວ ໄປເດືອນ ຄືວ່າຂວດເອັມຮ້ອຍລີລອນຢູ່ແທ້ບັດນີ້. ໂອ້ຍ ເພິ່ນມາແຈກ ເພິ່ນວ່າໄດ້ເກັບເງິນເຮຍ. ເກັບເງິນເຮຍ ເມື່ອກີ້ໄປເອົາເກັບ ແລ່ນໄປສະໂນເລີຍ ເກັບເງິນເມື່ອກີ້ນີ້. ເຈົ້າບໍ່? ເອີ. ຄືບໍ່ແຈກລາມມາຮອດນີ້ນະ ເທື່ອນະ. ແຈກ ມັນພໍແຕ່ຊ່ຳນີ້ ເກັບແຕ່ຊ່ຳນີ້. ເອົາແລ້ວ ກະເທີນແລ້ວກະລາມນີ້ກວ່າ ທັງບໍ່ໄດ້ກະເທີນຈັກດີ້ບໍ່ດຽວນີ້. ທຳມະດາ ເຈົ້າແຮ່ງໄດ້ເກັບຮູ້ເດີ ມາແຈກ. ຢູ່ໃນລົດເພິ່ນໄດ້ດຽວນີ້ ເພິ່ນຂຶ້ນມາເບິ່ງຈັກວ່າຢູ່ໃນລົດເພິ່ນ. ເວົ້າໄປແລ້ວວ່າ ຄືພາກັນມາແຕ່ເຊົ້າແທ້ ບໍ່ໄດ້ໄປ ດຳນາບໍ່ນີ້ ຄືວ່າຝົນຕົກ. 8 ໂມງກວ່າແລ້ວຍັງຊິວ່າເຊົ້າ. ມັນບໍ່ມີນ້ຳມີໃນ. ເວົ້າໄປ. ເຫັນບໍ່ ເຕັມເດີຂອງກູນະນ້ຳນະ. ເອົາໄປໃນຫ້ອງນະ ບໍ່ມັນເປັນ ໂອ້ ກໍເຕັມແລ້ວ ຂ້ອຍກໍເຕັມຄືກັນ. ບໍ່ໄດ້ ມຶງເຕັມຍັງວ່າມີ ພາກັນເວົ້າວ່າໄດ້ເດ. ໄຫຼຂຶ້ນມາ ແຫ້ງໝົດແລ້ວ ຂ້ອຍກໍແລ້ວ ໄອ້ເຖິງໝົດເລີຍ. ນ້ຳໃນຫ້ອງມີແຕ່ບໍ່ຕົກ ໜ້ອຍໜຶ່ງມັນກໍໄດ້ນ້ຳ. ບໍ່ເຕັມຫາໃຊ້ໝົດທີ່ກໍຕ້ອງໄດ້ລົງກະປອງ ລົງໝົດ. ຖືກຂະຍອງກາງຄືນ ກະກ້າເປັ່ງລົງບໍ່ໄດ້ອັດເອົາ. ຄັນເຂົາອັດມັນລຸ ພີ້ ລູກຍັງມືຊິບຫາຍ ພີ້ ວ່າເຂົາກໍຊອບ ເຂົາໂກຍອັດຫັ້ນ. ບໍ່ໄດ້ວ່າໄດ້ອັນ ລົງ ໄດ້ນີ້ແຫຼະ ປາມາກິນເນາະ ນອນອັນເຝົ້າຕະກ້າ. ເອີຍ ໄດ້ ຊິໄດ້ໄປຫຍັງ ປຸ້ມກໍບໍ່ມີ. ເອົ້າ ເຈົ້າ ມຶງອອກໄປຄືນ ກູຖືໂຄມ ຄືໂຄມໃສ່ມາມອກມອກ. ໂຄມນີ້ໃສ ມັນບໍ່ໄດ້ມີໂຄມ. ນອນໜາວ ຮຽກແນວເດີ ລີເດ້. ໂຄມມັນໝົດ. ຄວາຍ ເຫັນບໍ່ ຄວາຍ ມີແຕ່ໂຄມຢູ່ເຮືອນເລີຍ. ໄປກິນເຂົ້າຢູ່ພີ່ນ້ອງ ເອົາເຂົ້າໄປ. ຜ້າຍັງບໍ່ມີ. ບໍ່ມີກໍບໍ່ຂຶ້ນ. ອ້າວ ເຮັດຫຍັງບັດນີ້? ມີກໍຊິເວົ້າບໍ່ໄດ້ ໄດ້ມືຍາວມັນຖື ໂອ້ ບັດນີ້ປັນປ່ອງກັນລົງ. ໂອ້ຍ ຢືນເຂົານີ້ ຖືໄປສັງບໍ່ໄດ້ຖື ອັນນັ້ນກໍໄດ້. ໂອ້ຍ ໄປເຮືອນໄປອີກ. ເນີ້ຍ ມືຍາວມືແລ້ວ ລະວ່າຖືໄປ ນຳຢູ່ເຮືອນໄດ໋ ນອນຫຼັບແລ້ວເຂົາລັກໄປເດ້ຈ້ະ. ເຮັດຈັ່ງໃດ? ເມື່ອຍຖືແລ້ວ ເມື່ອຍຖືແລ້ວ ຖືໄດ້ນະ ຖືໄປແລ້ວມັນຈະຈ້ອງມອງໂລດ. 2,000 ໄດ້ຕິດເນາະ 2,000 ໄດ້ຕິດ ໄດ້ຕິດ. ຄັນໝື່ນຂຶ້ນໄປແລ້ວບໍ່ໄດ້ ໄດ້ຢູ່ເນາະ. ເພາະວ່ານ້ອງໂອລາວກິນເຂົ້າບໍ່ທັນອີ່ມພີ່ນ້ອງເອີຍ ລາວກະເລີຍເຂົ້າໄປກິນອີກ. ເຮົາອອກໄປບໍ່ຮູ້ວ່າເຫດຜົນຫຍັງ ແຕ່ເກົ່າລາວກະເວົ້າສະອິກນົວຫົວມ່ວນນຳເຮົາຢູ່ນະ. ເຮັດດ້າມຫຍັງອັນນີ້? ນ້ຳຂວານ ຂວານໃຊ່ ຄ້ອນຕີ. ບໍ່ ນ້ຳຄ້ອນບໍ່ ຂວານ. ຄ້ອນຕີໃຜ? ເອົາເລີຍ ເອົາເລີຍ ເອົາເລີຍ. ເຕັງເອົາອັນໜ່ວຍຄ້ອນນີ້ມາ ໂຕອັນນັ້ນດູດຫົວຕະປູເດີ ຈັກບັກໃດເອົາໄປຄ້ອນຕີນ. ອັນບັກອັນເອົາໄປເທົ່າເລີຍນະ ເຫັນໄດ້ໄໝ? ໜຶ່ງນະ ດ້າມໄມ້ ແຕ່ວ່າມັນ ຂຶ້ນນີ້ເລີຍ ຂຶ້ນໄດ້ ຂຶ້ນເຮັດໄດ້ ຊິນັ່ງຈ້ອນຂາສູບຢາເຊັ່ນກັນຢູ່ໂທ. ເອົາ ຄັນພໍແລ້ວນີ້ນະ ຄັນພໍ ງອກແຂ້ງບໍ່ໄດ້. ໂອ້ຍ ສັ້ນເດີ ເອົາສ່ຳນີ້ເດີ ຍາວລະບໍ່ໄດ້ ມັນໜັກ ເອົາສັ້ນ ໂຍນລົງເລີຍ ໂຍນລົງນະ. ໂອ້ຍ ເຂົ້າໃຈປະ? ຕົວຍາວເລີຍ ຕອບເລີຍນະ ຕົວຍາວ. ຕອບຂວາງນີ້ກ່ອນບໍ່ໄດ້ເວີຍ ຂວາງຕົວນີ້ກ່ອນໄດ້ບໍ່? ກົດເອົາ ໄປເຮັດຫຍັງ? ເອົາ ເອີ ກາດຕົວນີ້ເດ້. ບໍ່ໄດ້ຕອບຍາວເລີຍ ຕຳຫົວກູອີກ ອັນນີ້ ບໍ່ ຊິເຮັດອັນມຸງບໍ່ຫະ? ຂຶ້ນ ຂຶ້ນ ບໍ່ ຕົວນີ້ຂຶ້ນອີກ ເອົາຜູ້ຈ່ອຍໆນີ້ແຫຼະຂຶ້ນ. ແລ້ວແຕ່ເຂົາໄດ້ ສັງກະສີ ສັງກະສີຈັ່ງບໍ່ບຸ້ມ. ເພິ່ນຮ້າຍເດ້ ໜ້າທີ່ໃຜໜ້າທີ່ມັນເດ້. ເອີ ຜູ້ເສື້ອຂຽວບໍ່ຮ້າຍນີ້. ແມ່ນ ກໍໃຫ້ຂຶ້ນກໍຄືກະກະຢູ່ ຄືມັນກໍເພິ່ນນັ້ນແຫຼະ ຕົວເບົາ. ມື້ນີ້ຄືນັດກັນບໍ່ ເສື້ອຂຽວລຸງກັບລຸງເຂີຍ? ເຊື່ອໄດ້ ເຊື່ອອາລຸຊິງໄດ້. ບໍ່ແລ້ວ ກະເທີມາແຕ່ຊະໂນເລີຍ. ບໍ່ເຊື່ອອາລຸຊິງ ອາລຸຊິງ ອາລຸຊິງ ມາແຕ່ນັ້ນພຸ້ນເລີຍ ຫຼັກ 12 ພຸ້ນເລີຍ. ກໍບໍ່ໄດ້ແລ້ວ ບໍ່ໄດ້ເວົ້າໃສ່ບັກໄຮ ເວົ້າໃສ່ບັກອັນນັ້ນ ບັກຫຽງ ມາກໍໄດ້ເລີຍ ເສື້ອຜູ້ລະໂຕເລີຍນີ້ ເສື້ອກໍ ກູກໍບໍ່ເວົ້າ ຕາຍຍັງ ຢ່ານະ ບໍ່ໄດ້ນະ ເອົາມຸງໃສ່ຫຼັງໂລງກົງ ເວ້ນໄດ້ຈັກໂລ. ໂອ້ 20,000 30,000 ສີ່ 30,000 ນະໄດ້. ເຮືອນ ເຮືອນລັນລະກັນ ໄດ້ເຮືອນຕາຊານບໍ່ໄດ້. ເອີ ໄດ້ຄົນລະໂຕ ນີ້ກໍໄດ້ເລີຍ ມັນກໍມາໃຫ້ເລີຍ. ໃຊ້ຊິວນ້ອຍນັ້ນນະ ຊິວນ້ອຍໃຊ້ ເຂົາເຮັດວານ ເຂົາແລ້ວສ້າງ ຖິ້ມແລ້ວ ເຂົາເຈາະແລ້ວ ເຂົາກໍຖິ້ມແລ້ວ ຊິວແນວໃດຈະປູ ຊິຕອກໃສ່ຫົວຄັນໄດເລີຍບໍ່ຮະ? ຢ່າພ້າວໄດ໋ ຂ້ອຍລົງກ່ອນໄດ໋ຊັ້ນນະ ຄັນເວົ້າແນວນັ້ນນະ. ຮະ? ເຂົາຈັບໄວ້ຊື່ໆ ເຂົາຈັບໄວ້ຊື່ໆ. ເອີຍ ລະວ່າຕອກໃສ່ນີ້ ຂ້ອຍຊິຂໍລົງກ່ອນນະ ມັນຊິບໍ່ມີທາງລົງ. ເອົາເບິ່ງກາງໜຶ່ງບໍ່ໄດ້ບໍ່? ເບິ່ງຂ້ອຍລົງກ່ອນ ຢຸດ ລົງຫັ້ນແຫຼ້ວ ມັນຢ້ານເນາະ. ລົງຫຍັງ ລົງຫັ້ນແຫຼ້ວ ລົງເຮັດຫຍັງນີ້ ຢູ່ລົງເຮັດຫຍັງ ຢ້ານ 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 ຢ້ານ. ເບິ່ງແດ່ ມັນລົມນີ້. ລົງ ຄັນຊິລົງ ເບິ່ງເດີ ຈັບຄັນໄດໃຫ້ແດ່ເດີ. ໄປ ເຈົ້າຕົກ ມັນສູງ ຊິບໍ່ໃຫ້ຢ້ານ ແທ້ບໍ່ຊະ? ຢ່າເຮັດໄດ້. ໂອ້ຍ ວ່າຊິອັນ ໄດ້ກິນນ້ຳຮ້ອຍ ມາເບິ່ງຂວດລິລອນຢູ່ແລ້ວ ຂຶ້ນກິນນຳ ເພິ່ນວ່າເບິດ. ເອົາລາວລາວຖ່າຍຜູ້ດຽວ ພີ່ນ້ອງເອີຍ. ໂອ້ຍ ບໍ່ໄດ້ເດີ ອັນນີ້ກ່ອນນີ້. ເອົາຊ່ຳນີ້ເອົາ ໄດ້ ຕູ້ແກ້ວລາວກໍມ້າງເຮືອນແລ້ວ. ໂຕ ພີ່ນ້ອງເອີຍ. ຊ່າງປາກົດເຮົາເອົາ M100 ມາຢູ່ລົດເພິ່ນວ່າ ແທ້ຈິງເຮົາບໍ່ໄດ້ເອົາມາເດີ ມື້ນີ້ພີ່ນ້ອງເດີ ເນາະ ເຮົາບໍ່ໄດ້ເອົາມາເດ້ມື້ນີ້ພີ່ນ້ອງເອີຍ. ເນາະ ເຮົາຊິຂຶ້ນໄປເວົ້ານຳ FC ສາກ່ອນຈັກເລັກຈັກໜ້ອຍ ນັ່ງຢູ່ລົດນີ້ລະຈັ່ງສະຫງົບດີ. ເອົາ ພີ່ນ້ອງເອີຍ ຂຶ້ນມາລົດນີ້ ເຮົາກະມີແນວຊິເວົ້າແດ່ຈັກໜ້ອຍເດີ. ອັນນີ້ກະຂໍຄວາມຄິດເຫັນຈາກ FC ເບິດສູ່ຄູ່ສູ່ຄົນເນາະ ວ່າຊິເກີດຫຍັງຂຶ້ນເນາະ. ບ່າວບອດກະຊິຂໍເວົ້າແດ່ຈັກໜ້ອຍເນາະ ມັນຕ່າງຈາກເມື່ອກ່ອນນະ ເລື່ອງນ້ອງໂອນີ້ ເມື່ອກ່ອນເຮົາພັດຖ່າຍຄືວ່າເວົ້າສະອິກສະອ້ອຍ ນົວຫົວມ່ວນກັນຫັ້ນນະ ແຕ່ວ່າພໍດຽວນີ້ນັ່ງກິນເຂົ້າຢູ່ເນາະ ເຮົາຄອຍໄປ ແຕ່ວ່າພໍເຮົາເປີດກ້ອງວ່າຊິເຂົ້າໄປຖ່າຍ ລຸກແລ່ນໄປອ້ອມເຮືອນພຸ້ນ ແຕ່ວ່າພໍເຮົາປຸດອອກບາດນີ້ ປຸດອອກຈາກຫັ້ນໄປຂຶ້ນເທິງເຮືອນ ຖາມຊ່າງ ກິນເຂົ້າ ເພິ່ນກິນເຂົ້າຍັງບໍ່ອີ່ມກໍມານີ້ອີກ ໄປໃຫ້ແຕ່ລາວຖ່າຍຜູ້ດຽວຫັ້ນນະ ຄວາມໝາຍ ທັງໆທີ່ເຮືອນຫຼັງນີ້ ບ່າວບອດກໍມີສ່ວນສົມທົບ ບ່າວບອດກໍບໍ່ວ່າ ບໍ່ແມ່ນດອກວ່າຢາກທວງບຸນຄຸນອີ່ຫຍັງນະ ບ່າວບອດກໍເອົາເງິນຜູ້ໃຫຍ່ຄືກັນຫັ້ນນະພີ່ນ້ອງ ແຕ່ວ່າມັນເປັນສາເຫດໃດຫັ້ນນະ ບ່າວບອດກໍຢາກຮູ້ເຫດຜົນ ບ່າວບອດນີ້ບໍ່ສະບາຍໃຈແລ້ວພີ່ນ້ອງ ໃນເມື່ອເປັນແບບນີ້ ບ່າວບອດຊິໄປຖາມບ່າວລາວໃຫ້ຮູ້ເລື່ອງບໍ່ ຫຼືວ່າຈັ່ງໃດ ຫຼືວ່າມັນຊິເປັນດຣາມາບໍ່ ຫຼືວ່າປ່ອຍຜ່ານເນາະ ຊິຖາມ FC ແບບນີ້ວ່າ ຖ້າເປັນ FC ຊິສຳບາຍໃຈບໍ່ນະ ໃນເມື່ອເກີດເລື່ອງແບບນີ້ ທັງໆທີ່ເຮົາກໍບໍ່ໄດ້ເຮັດອີ່ຫຍັງຜິດຫັ້ນນະ ເຮົາກໍມາຖ່າຍປົກກະຕິ ຜູ້ຫຼັກຜູ້ໃຫຍ່ທາງເຮົາກໍເບິ່ງເຫັນຢູ່ຫັ້ນນະ ເຮົາກໍໄດ້ມາສົມທົບນຳຫັ້ນນະພີ່ນ້ອງ. ມີມານີ້ລະ ບ່າວບອດໜັກໃຈແຮງອີ່ຫຼີພີ່ນ້ອງເອີຍ ໜັກໃຈແຮງ ໃນເມື່ອເປັນ ແຕ່ວ່າສ່ວນຕົວ ອັນ ນ້ອງໂອເອງນະ ລາວຕ້ອງມີຄົນບອກ ຕ້ອງມີຄົນບອກວ່າເຫັນກ້ອງມັນລະໃຫ້ແລ່ນໂລດ ໄອ້ໝໍນີ້ນະ ນີ້ແບບນີ້ ເພາະວ່າແຕ່ເກົ່ານີ້ເຮົາກໍເຄີຍຖ່າຍ ແລ້ວມີຫຍັງລາວກໍມາທັກທາຍນົວຫົວມ່ວນຫຍອກ ບໍ່ເຫັນໜ້າຂ້ອຍກໍແມ່ນລາວແລ່ນໃສ່ມາກີດ ເວລາຄົນມາຄ້ຳມາຂານັ້ນນະ ຊື້ນັ້ນຊື້ນີ້ສູ່ກິນແດ່ ບ່າວບອດໂລດນະ ວ່າລາວກໍມາຫຍອກມາຈຸກຊ່ວງຈຸກແອວໂລດນະພີ່ນ້ອງ. ແຕ່ວ່າພໍດຽວນີ້ແລ່ນໜີ ແລ່ນໜີກ້ອງນະ ແຕ່ວ່າບໍ່ປິດກ້ອງ ລາວກໍຖາມປົກກະຕິຢູ່ ຫຼັງໄມນະພີ່ນ້ອງ ລາວກໍມານັ່ງຕຽງເອື້ອຍເທືອງ ເວົ້າກິນນັ້ນກິນນີ້ນຳກັນປົກກະຕິ ແຕ່ວ່າພໍເປີດກ້ອງປຶບນີ້ ແລ່ນໜີເລີຍ. ຄືກິນເຂົ້າເຮືອນ ກິນເຂົ້າເຮືອນຕັ້ງແຕ່ຢູ່ດີໆ ເຮົາຍ່າງໃສ່ ລຸກໜີ ແຕ່ພໍເຮົາອອກຈາກຫັ້ນ ຍ່າງມາກິນອີກ ຊິວ່າແນວໃດຊະພີ່ນ້ອງ. ອັນນີ້ກໍເຮົາກໍບໍ່ຮູ້ເຫດຜົນເນາະ ແຕ່ວ່າເຮົາກໍບໍ່ສະບາຍໃຈໃນບ່ອນທີ່ວ່າເກີດຫຍັງຂຶ້ນຫັ້ນນະ. ເຮົາເຮັດຜິດອີ່ຫຍັງ ເຮົາກໍຢາກຖາມອ້າຍລາວໃຫ້ຮູ້ເລື່ອງຢູ່ເລື່ອງນີ້ນະ ໃນເມື່ອເປັນແບບນີ້ເນາະ. ເລື່ອງຫຼາຍເລື່ອງຫັ້ນລະ ທີ່ວ່າ FC ຍັງບໍ່ຮູ້ຄວາມວຸ່ນວາຍຊຸນລະມຸນຢູ່ນີ້ ແຕ່ວ່າເຮົາກໍຢຸດໄວ້ເພື່ອຫຍັງ ເພື່ອໃຫ້ເຮືອນນ້ອງໂອແລ້ວ ເຮືອນສາວເທືອງແລ້ວ. ເປັນຫຍັງຈະວ່ານັ້ນ ຄັນມັນມີດຣາມາລະ ມັນຜູ້ຫຼັກຜູ້ໃຫຍ່ເພິ່ນເຮັດນະ ມັນບໍ່ມີກຳລັງໃຈເຮັດ ກໍບໍ່ຕິເພິ່ນດອກພີ່ນ້ອງເອີຍ. ແຕ່ວ່າເລື່ອງນີ້ນີ້ມັນ ໂອ້ຍ ພີ່ນ້ອງເອີຍ ຖ້າເປັນຖືກກັບຕົວເນາະ ຊິມີສະຕິສະຕັງຖ່າຍຄລິບຢູ່ບໍ່ ໃນເມື່ອເປັນແບບນີ້ຫັ້ນນະ. ແຕ່ວ່ານ້ອງແຕນີ້ລາວກໍຕ້ອນຮັບດີຢູ່ພີ່ນ້ອງເອີຍ ເຮົາກໍຍອມຮັບລາວແຕ່ໃດມາ ເພາະວ່າບາງເທື່ອບາງຄັ້ງນ້ອງແຕນີ້ອາດຊິມີອິດເມື່ອຍ ແຕ່ວ່າຄູ່ມື້ນີ້ລາວກໍບໍ່ໄດ້ຄ່ອຍເມື່ອຍແລ້ວ ຖ່າຍໃຜຖ່າຍກໍໄດ້ ສຳລັບນ້ອງແຕນີ້ເນາະ. ທຸກຄົນ ບ່າວບອດຊິເວົ້າເລີຍ ທຸກຄົນເບິດທີ່ໄດ້ທຸກຢ່າງ ປ້າແກ້ວ ນ້ອງໂອ ສາວເທືອງ ແລ້ວກໍໂຕນ້ອງແຕອີກ ໄດ້ທຸກຢ່າງນີ້ ເພາະບຸນບາລະມີຜູ້ໃຫຍ່ ແມ່ກົງວາລີກັບເອື້ອຍຈູລີນັ້ນ ດຶງນ້ອງແຕມາຢູ່ນີ້ ແລະເຮັດໃຫ້ທຸກຄົນນັ້ນໄດ້ເຫັນບໍລິເວນນີ້ແຫຼະ ທຸກຄົນນັ້ນເພິ່ງບຸນບາລະມີນ້ອງແຕ. ເປັນຫຍັງຈັ່ງວ່າແນວນັ້ນ? ນ້ອງແຕກັບຜູ້ໃຫຍ່ທີ່ເພິ່ນຮັກແພງນ້ອງແຕແຕ່ກ່ອນໆເນາະ ບ່າວບອດເຊື່ອວ່າຜູ້ໃຫຍ່ເພິ່ນນີ້ຮັກແພງນ້ອງແຕຢູ່ ແຕ່ວ່າເລິກໆທາງໃນ ຕາມທີ່ບ່າວບອດເບິ່ງອາການ ແບບວ່າບໍ່ແມ່ນດອກວ່າຮູ້ຈັກເພິ່ນຈັ່ງຊັ້ນຈັ່ງຊີ້ ກໍເບິ່ງຄວາມເລິກໆຫັ້ນນະ ເພາະວ່າຖ້າເພິ່ນບໍ່ຮັກແພງ ເພິ່ນຄືຊິບໍ່ຊ່ວຍແລ້ວ ຊ່ວຍເລົ່າ ຊ່ວຍແລ້ວ ຊ່ວຍເລົ່າດອກ. ສົງໄສຊ່ຳລູກເພິ່ນພຸ້ນລະພີ່ນ້ອງເອີຍ. ແຕ່ວ່ານ້ອງແຕນະ ມັນ ລາວແບບຄິດບໍ່ເຖິງຈັ່ງຊັ້ນຈັ່ງຊີ້ ບາງຄັ້ງບາງຄາວອາດຊິຫງຸດຫງິດໃນການເມື່ອຍກໍມີ. ເພິ່ນຄອຍເບິ່ງຢູ່ຫ່າງໆຕະຫຼອດເນາະ ເພາະວ່ານ້ອງແຕເພິ່ນກໍບໍ່ໄດ້ທຸກຍາກຫຍັງດຽວນີ້ ເພິ່ນຊ່ອຍເຮືອນຊານເຮືອນຄົວ ເພາະວ່າເປັນຫຍັງເພິ່ນຈັ່ງຍົກເລີກເຮືອນຄົວ ຕອນນັ້ນມັນກໍເປັນບັນຫາເລື່ອງດຣາມາຊື່ໆເດ້ພີ່ນ້ອງເອີຍ. ບ່າວບອດກໍເລີ່ມເຫງົານຳໂຕເອງແລ້ວດຽວນີ້ ເຫງົາບ່ອນທີ່ວ່ານ້ອງໂອນີ້ປ່ຽນໄປແຮງພີ່ນ້ອງເອີຍ. ເຂົ້າໃຈລາວ ໂຕນີ້ຂ້ອຍເຂົ້າໃຈ ເຂົ້າໃຈລາວ ເພາະວ່າຖ້າລາວບໍ່ຟັງຄຳສັ່ງນີ້ ອາດຊິແບບວ່າລາວກໍຊິຢ້ານບໍ່ໄດ້ເຮືອນບໍ່ໄດ້ຊານຫັ້ນນະເນາະ. ອັນນີ້ກໍບໍ່ຕິລາວໃດພີ່ນ້ອງເອີຍ ເພາະວ່າລາວກໍເຮັດຕາມຄຳສັ່ງຄືກັນ. ອັນນີ້ກໍບ່າວບອດນີ້ບໍ່ຕິລາວເດັດຂາດພີ່ນ້ອງເອີຍ. ເພາະວ່າຈຳໄດ້ບໍ່ ຄລິບເມື່ອກ່ອນນະ ເຄີຍສັ່ງຫ້າມບ່າວບອດບໍ່ໃຫ້ຖ່າຍນະ ບ່າວບອດຍັງຈຳໄດ້ຢູ່. ບ່າວບອດກໍເລີຍບໍ່ໄດ້ຖ່າຍ ຈາກນັ້ນມາກໍບໍ່ໄດ້ເຄີຍຖ່າຍສຳພາດລາວຈັກເທື່ອໃດ ເວົ້າຕົງໆເລີຍ ບໍ່ໄດ້ເຄີຍສຳພາດ ຍ້ອນວ່າຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເຮັດເຮືອນນ້ອງໂອນີ້ ເພິ່ນລະບໍ່ມັກອັນທີ່ບ່າວບອດເຂົ້າໄປຖ່າຍໃນຫັ້ນ. ແຕ່ວ່າບ່າວບອດກໍພັດມີສ່ວນຮ່ວມຢູ່ບາດນີ້ ໃນເຮືອນຫຼັງນັ້ນຫັ້ນນະເນາະ. ບໍ່ຢາກໃຫ້ຖ່າຍ ບໍ່ຢາກໃຫ້ຊ່ວຍ ກະບໍ່ເປັນຫຍັງ ເຮົາກະບໍ່ໄດ້ຖ່າຍ ແຕ່ວ່າເຮົາຖ່າຍສ່ວນເລັກນ້ອຍ ສ່ວນທີ່ເຮົາຮ່ວມອັນນັ້ນ ພໍໄດ້ຄລິບລົງ ແລ້ວກະໃຫ້ FC ເບິ່ງ. ແຕ່ວ່າພໍມາເຈີແບບນີ້ແລ້ວມັນໜັກເກີນພີ່ນ້ອງເອີຍ ເຫັນລະແລ່ນ ຢ່າງໜ້ອຍກະຖ່າຍ ຫຼືບໍ່ໃຫ້ຖ່າຍກະສະບາຍດີບ່າວບອດ ຈັ່ງຊັ້ນຈັ່ງຊີ້ ຄືເຄີຍເຮັດແລ້ວ ເຮົາກໍບໍ່ໄດ້ສຳພາດເນາະ ກໍຊິຜິດຫຍັງປົກກະຕິ. ຮູ້ສຶກບໍ່ສະບາຍໃຈອີກແລ້ວພີ່ນ້ອງເອີຍ ແຕ່ກໍຢ່າດອກ ເພາະວ່າເຮົາກໍຍັງດີ ບ່າວບອດນີ້ຍັງມີຜູ້ຫຼັກຜູ້ໃຫຍ່ ເວົ້າງ່າຍໆຊະ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຮັກແພງເຮົາກໍມີເນາະ ເຮົາກໍຢູ່ນຳເພິ່ນ ຢ່າງເຊັ່ນ ຫຼາຍຄົນຢູ່ ເຮົາກໍໄດ້ ເພິ່ນໃຫ້ກຳລັງໃຈ ແມ່ກົງວາລີ ເພິ່ນກໍຍັງຢູ່ຂ້າງ ພ້ອມແຕ່ຢູ່ສະໜັບສະໜູນແບບຊັບພອດທາງຫຼັງນະ ໜ້າທີ່ການງານເນາະ ແມ່ກົງວາລີກໍວ່າເອື້ອຍຈູລີ ແລ້ວກໍປ້າແຫວນ ແຕ່ວ່າປ້າແຫວນນີ້ລາວ ແມ່ປ້າແຫວນນີ້ລາວຊິຄອຍໃຫ້ກຳລັງໃຈ ທາງຫຼັງໄມ ລາວວ່າລາວກໍບໍ່ຢາກອອກ ແບບວ່າອາກາດແບບໃຫ້ຄົນເຫັນຫຼາຍ ລາວກໍໂທມາໃຫ້ກຳລັງໃຈຢູ່ທາງປ້າແຫວນກະເນາະ. ຂໍຂອບຄຸນຂອບຄຸນຜູ້ຫຼັກຜູ້ໃຫຍ່ເບິດທຸກຄົນລະເນາະ ທີ່ຄອຍໃຫ້ກຳລັງໃຈ ແລະທາງແມ່ພິມລາວກະໂທມາຫຼິ້ນນຳຢູ່ ແຕ່ວ່າແຊັດມາຫຼິ້ນ ແລ້ວກະຄອຍຕັກເຕືອນເຮັດຄລິບແນວນັ້ນແນວນີ້ ເພາະວ່າເຫັນຄລິບໃດທີ່ມີເດັກນ້ອຍອັນບໍ່ເໝາະສົມປະເປືອຍລົງ ລາວກະແຊັດມາເຕືອນ ແລ້ວກະບອກ. ປະຫວັດກະຍັງມີຜູ້ໃຫຍ່ທີ່ຮັກແພງຢູ່ພີ່ນ້ອງເອີຍ ແຕ່ວ່າຜູ້ມັກເຮົາ ຜູ້ບໍ່ມັກເຮົາລະ ແຕ່ວ່າພໍມາເຈີເຫດການວັນນີ້ກະຖືວ່າເຫງົາເຕີບເດ້ພີ່ນ້ອງເອີຍ. ເປັນໃຜໃຜກໍຕ້ອງເຫງົາ ແບບວ່າມັນບໍ່ຄັກບໍ່ມ່ວນໃນຈິດໃຈເນາະ. ປະຫວັດກໍຄຳບໍ່ຖ່າຍແບບນີ້ ເວົ້າຕົງໆຊະ ບໍ່ວ່າຈະຂໍເວົ້າຕົງໆນຳ FC ເບິດ ຄຳບໍ່ຖ່າຍລວດຕວດຕາດເຮືອນຫຼັງນັ້ນຫຼັງນີ້ ຖ່າຍມົ້ວໄປມາຍ່າງເຮືອນຫຼັງນັ້ນຫຼັງນີ້ ກວ່າຊິຈົບຄລິບໜຶ່ງກະເຫິງພີ່ນ້ອງເອີຍ 20 ນາທີພຸ້ນເນາະ 20 ປາຍ. ເພາະວ່າຄັນຊິໃຫ້ຖ່າຍຈຸດໃດຈຸດໜຶ່ງ ແບບວ່າເວົ້າເປັນການເປັນງານ ອີກຢ່າງງານຫຼັກໆເຮົາກະບໍ່ໄດ້ມີທີ່ຕ້ອງດູແລຫັ້ນນະ ແຕ່ວ່າເຮົາກະມາຖ່າຍນຳນ້ອງເຮົາເນາະ ຜູ້ໃຫຍ່ເພິ່ນກະໃຫ້ມາເບິ່ງນຳກັນນີ້ແຫຼະ ແຕ່ວ່າເຮົາຊິໄປຄຸຍ ບັດຄຸຍບໍ່ເປັນເດ້ພີ່ນ້ອງເອີຍ ເພາະວ່າງານຫຼັກໆພັດບໍ່ໄດ້ຢູ່ໃນມືເຮົານະ ເຮົາກໍເລີຍຈຳເປັນໄດ້ຖ່າຍມົ້ວສຸມ ອັນໃດທີ່ມັນຜິດພາດ ຫຼືວ່າບໍ່ຄັກບໍ່ເໝາະສົມກໍຂໍໂທດຂໍອະໄພ ອັນນີ້ກໍໄດ້ເນາະ. ຄັນບໍ່ຖ່າຍເພິ່ນຢາກໄດ້ຄລິບລົງ ເຮົາກໍໄດ້ນະ ຄັນຊິມານັ່ງຈີ້ຖ່າຍແຕ່ສາວເທືອງເນາະ ກໍຄືເຫັນນັ້ນລະພີ່ນ້ອງເອີຍເນາະ ຄືເຫັນລະ ຈັກເຮົາຊິຄຸຍກັບລາວເລື່ອງໃດຫັ້ນນະ ເວົ້າງ່າຍໆ ຈັກເຮົາຊິຄຸຍກັບລາວເລື່ອງໃດ ທີ່ສຳຄັນກໍຄື ຄັນຊິບ່າວໂອລິຖ່າຍຄລິບຫຍັງ ໄປຕັ້ງກ້ອງນຳລາວເນາະ ເວົ້າຕົງໆຊະ ໄປຕັ້ງກ້ອງນຳລາວ ແລ້ວຖ້າລາວຖາມ ຖ້າລາວອັນນັ້ນ ມັນກໍຊິເປັນຄລິບດຽວກັນ ມັນຊິເປັນຄລິບທີ່ວ່າປ່ອຍອອກອາກາດ ມັນຊິເປັນຄລິບຊ້ຳກັນເກີນໄປຫັ້ນນະ. ຖ້າເປັນແບບນັ້ນປະຈຳ YouTube ເນາະ ບໍລິສັດ YouTube ກໍອາດຊິມອງວ່າຊ່ອງເຮົານີ້ຕິດລິຂະສິດ ອາດຊິມີການບິນກໍໄດ້ຊ່ອງເນາະ. ບ່າວບັດກໍ ອັນນີ້ກໍຢາກໃຫ້ FC ເຂົ້າໃຈກັນແດ່ເດີພີ່ນ້ອງເນາະ ການເຮັດຄລິບກໍມັນບໍ່ແມ່ນງ່າຍປານໃດເດີພີ່ນ້ອງເນາະ. ບ່າວບັດກໍເວົ້າງ່າຍໆ ທົ່ວ ຊ່ຳ ຄືບ່າວແອນມາລະ ລາວກໍຄືຄົນທົ່ວໄປ ລາວກໍເລາະຖ່າຍມູນຖ່າຍນີ້ ຢາກໄດ້ຄລິບລົງຫັ້ນລະ ຄັນຊິມານັ່ງສຳພາດຢ່າງເປັນຈິງຈັງ ເຮັດແບບນັ້ນໄດ້ກໍຄືມີງານຢູ່ໃນມືໂຕເອງພີ່ນ້ອງເອີຍ. ອັນນີ້ກໍຂໍໂທດຂໍອະໄພ ບ່າວໂອລິລາວກໍຍັງເຂົ້າໃຈເຮົາຢູ່ພີ່ນ້ອງເນາະ. ເອົາ ເວົ້າຫຼາຍຢ່າຫ່າງພີ່ນ້ອງເອີຍ ຊິໄດ້ຈົບຄລິບລົງອັນນີ້ກໍໄດ້ ຜິດພາດກໍຂໍໂທດຂໍອະໄພເດີເນາະ. ຄລິບໜ້າຈັ່ງພົບພໍ້ກັນ ທີ່ສາເຫດທີ່ເຮົາໄປຖ່າຍບ້ານນ້ອງແຕມາລະ ເປັນຫຍັງຈຶ່ງເຂົ້າຖ່າຍບ້ານນ້ອງແຕໂລດ ກໍຄືຖ່າຍໄປກໍເພື່ອໃຫ້ FC ເບິ່ງ ເພື່ອໃຫ້ມີຄລິບລົງເນາະ. ເວົ້າຕົງໆ ພີ່ນ້ອງ ເອົາ ໂອເຄເດີ ບາດນີ້ ບາຍບາຍ. ມີຫຍັງອັນໃດທີ່ຢາກແນະນຳ ຫຼືວ່າຕັກເຕືອນ ຫຼືວ່າຕິເຕືອນບ່າວບັດນີ້ກະສາມາດຄອມເມັນຕິຊົມ ຫຼືວ່າທັກເຂົ້າມາໄດ້ພີ່ນ້ອງເອີຍເນາະ. ອັນນີ້ທາງນ້ອງໂອເພິ່ນກະໄປຊື້ອັນນັ້ນ ພີ່ນ້ອງ ເຮົາກໍບໍ່ໄດ້ຄຽດຫຍັງກັນດອກກັບເພິ່ນ ບໍ່ໄດ້ມີແນວຄຽດກັນ ແລ້ວກໍບໍ່ໄດ້ມີແຄກັນ ໂຕນີ້ຮັບປະກັນເນາະ. ເອົາ ໂອເຄພີ່ນ້ອງ ຄລິບນີ້ກໍໄດ້ເວົ້າຫຼາຍແລ້ວໂພດ.